ຄົນ ນີ້ຈຸດທີສອງ ທຳເລກໍປະມານນີ້ແຫຼະ. ນີ້ກໍມັດອີກເນາະ ເຂົ້າໂພດ ມັດຕົງເຕງໄວ້ແຖວນີ້ແຫຼະ ເພື່ອໃຫ້ກະຮອກມາກິນເນາະ. ນີ້ ເຈົ້າວາງໄປສອງຈຸດ ຈຸດນີ້ໜຶ່ງ ແລ້ວກໍມາອີກຈຸດນີ້ໜຶ່ງເນາະ ເພາະວ່າວິທີການກອງເຂົ້າໂພດນີ້ທຸກຄົນ ເຮົາຕ້ອງກອງສອງຈຸດ ຫຼືວ່າສາມຈຸດເນາະ ເພາະວ່າໜູນີ້ມັນຈະບໍ່ມາກິນຈຸດໜຶ່ງນຳກັນເນາະທຸກຄົນ ມັນຢ້ານກັນ. ອັນນີ້ມາໃສ່ນະທຸກຄົນ ປີນີ້ມາໃສ່ອີກທຸກຄົນນີ້ ກອງເຂົ້າໂພດສອງກອງ ແລ້ວກໍມັດໄວ້ຕາມເຄືອນີ້ທຸກຄົນ ນີ້ ເພື່ອໃຫ້ກະຮອກເນາະ. ໂອດບາດຈັກເນາະມື້ນີ້ເນາະ ຝົນກໍຍ້ອຍແຊະໆໆ ເດ້ທຸກຄົນ ລົດຕິດ ໂອ້ ຕິດແທ້ຕິດວ່າທຸກຄົນ ອັນຕະລາຍ ອັນຕະລາຍ. ລົດຈັກຍັງຊິເມືອໄດ້ຢູ່ ເພາະເຫັນລົດກາຍໄປກາຍມາຢູ່ເນາະ ແຕ່ວ່າລົດໃຫຍ່ນີ້ໜ້າຊິຄາຢູ່ເທິງພຸ້ນແຫຼະທຸກຄົນ. ເອົາທຸກຄົນ ໄປເຕີມນ້ຳມັນແລ້ວກໍເດີນທາງເລີຍທຸກຄົນ. ນີ້ກໍແມ່ນຕົວເມືອງເມືອງນາໝໍ້ທຸກຄົນ ຖ່າຍທຸກຄົນໄດ້ເບິ່ງແບບຄ່າວໆກ່ອນເນາະ. ມື້ໜ້າຈະເຂົ້າມາເລາະຕະຫຼາດ ຕະຫຼາດເມືອງນາໝໍ້ເນາະ ນີ້ທຸກຄົນ ຕະຫຼາດເຄື່ອງປ່າຂອງດົງກໍມີຫຼາຍເນາະທຸກຄົນ. ມື້ໜ້າຈະເຂົ້າເລາະເບິ່ງໃຫ້ທຸກຄົນເບິ່ງບັນຍາກາດ. ເອົາລະທຸກຄົນ ມາລະຫວ່າງທາງນີ້ຝົນຕົກເນາະທຸກຄົນ ຝົນຍ້ອຍ ວ່າມັນຊິລອດບໍ່ເນາະ. ຈຸດນີ້ມັນຈຸດຊົມວິວເນາະທຸກຄົນ ຈຸດຊົມວິວທີ່ງາມເດີທຸກຄົນເດີ. ໂອ້ ເຮົາຈະເຫັນເສັ້ນທາງ ເສັ້ນທາງຄົດເນາະທຸກຄົນເນາະ. ຈຸດນີ້ມັນຈຸດທີ່ງາມເດີທຸກຄົນ. ແລ້ວກໍຄ່ອຍໄດ້ເຫັນນະທຸກຄົນ ວ່າຈຸດນີ້ລະດູການນີ້ຕໍ່ໄປນະທຸກຄົນ ມັນຈະໜາວເນາະ ມັນຈະມີໝອກ ມີເມກ. ເວລາແດດອອກມາ ມັນຈະງາມທີ່ສຸດເລີຍທຸກຄົນ. ນີ້ນະ ຊົມທະເລໝອກເນາະທຸກຄົນ. ລົດຕິດທຸກຄົນ ຄືລົດຕິດ ລົດຕິດຕັ້ງແຕ່ຫຼັກ 22 ພຸ້ນລົງມາເລີຍທຸກຄົນ. ດຽວນີ້ຮອດຫຼັກ 10 ຫຼັກ 20 ແລ້ວທຸກຄົນ 2 ກິໂລປາຍແລ້ວ. ລົດຕິດແທ້ຕິດວ່າທຸກຄົນ ລົດລາກລົດໃຫຍ່ນັ້ນລະຕິດນະ. ໂອ້ ໄປທາງໃດບາດນີ້? ທາງນີ້ຕິ ຫຼາຍ ຫຼາຍ ຊິລອດບໍ່ນີ້? ຊິຮອດບ້ານບໍ່ມື້ນີ້? ຝົນຕົກ ໂອ້ ທຸກຄົນ ຊິຮອດບ້ານຈັກເນາະມື້ນີ້ເນາະ. ຝົນກໍຍ້ອຍແຊະໆໆ ເດ້ທຸກຄົນ ລົດຕິດ ໂອ້ ຕິດແທ້ຕິດວ່າທຸກຄົນ ອັນຕະລາຍ ອັນຕະລາຍ. ລົດຈັກຍັງຊິເມືອໄດ້ຢູ່ ເພາະເຫັນລົດກາຍໄປກາຍມາຢູ່ເນາະ ແຕ່ວ່າລົດໃຫຍ່ນີ້ໜ້າຊິຄາຢູ່ເທິງພຸ້ນແຫຼະທຸກຄົນ. ຈັກເຂົາເຮັດຫຍັງທຸກຄົນ ເຂົາຕຳກັນຫຼືວ່າຫຍັງເດ້. ຈະໄດ້ເພື່ອນນະ ເທື່ອເພື່ອນນະ ລົດຈັກຢູ່ເພື່ອນນຳ ລົດຈັກ ລົດນຳແຕ່ຢູ່ເພື່ອນ. ໂອ້ຍ ຢ່າຫົວ ຢ່າຕາສູ້ ເບິ່ງເຂົາແກ້ ເຂົາເຄຍແລ້ວບໍ່ທຸກຄົນ. ໜ້າຊິແມ່ນລົດປີ້ນ ຫຼືວ່າລົດຕຳກັນນັ້ນແຫຼະທຸກຄົນ. ສົງໄສຈັ່ງໃດເນາະ. ມາທາງນີ້ ມາທາງນີ້. ໂອ້ ໂທ້ໆໆ ເຄຍໄດ້ລະຕິລົດນີ້ ອອກໄປໄດ້. ນີ້ ເຈົ້າໜ້າທີ່ມາເຄຍທາງແລ້ວທຸກຄົນ. ທາງແລ້ວເດີ. ຊິແມ່ນລົດປີ້ນ ຫຼືວ່າລົດຕຳກັນແຫຼະທຸກຄົນ ລົດລາກ. ເຂດນີ້ທາງນີ້ມັນອັນຕະລາຍທີ່ສຸດເລີຍທຸກຄົນ. ກ້ວຽກຕອນນີ້. ມັນມາຄາກັນຢູ່ນີ້ ຄາກັນຢູ່ນີ້ ເປັນຈັ່ງໃດ ງົງເລີຍ. ເຂົາໜ້າຈະເຄຍແລ້ວ ຄືຈະແມ່ນແຖວນີ້ແຫຼະທຸກຄົນ. ແທ້ຄິດວ່າທຸກຄົນ ແຄ່ນີ້ຫ່າງໜ້ອຍໜຶ່ງແລ້ວເນາະ ເພາະວ່າມັນຢູ່ທ້າຍແລ້ວທຸກຄົນ ຮອດເກາະນ້ອຍພີ້. ເກາະນ້ອຍ ຄືທຸກຄົນ ຫຼັກ 10 ຫຼັກ 15 ເນາະ ບ້ານເກາະນ້ອຍຄືຫຼັກ 15 ຈົນຮອດຫຼັກ 22 ລົດຕິດ. ດຽວນີ້ກໍ 10 ໂມງປາຍແລ້ວ ເຈົ້າຂີ່ລົດມາ ລົດໃຫຍ່ ລົດກະບະ ລົດສີ່ລໍ້ຂຶ້ນໄປນີ້ໄປບໍ່ໄດ້ ມີແຕ່ລົດຈັກຂຶ້ນໄປໄດ້. ທຸກຄົນມາເບິ່ງນີ້ ຄືນີ້ຈຸດປີກາຍບ່ອນຂ້າພະເຈົ້າສຸມຍິງນີ້ ເອົາອັນນີ້ມາໃສ່ນະທຸກຄົນ ປີນີ້ມາໃສ່ອີກທຸກຄົນນີ້ ກອງເຂົ້າໂພດສອງກອງ ແລ້ວກໍມັດໄວ້ຕາມເຄືອນີ້ທຸກຄົນ ນີ້ ເພື່ອໃຫ້ກະຮອກເນາະ. ພຸ້ນ ໄຕ່ໄປທາງພຸ້ນ ພຸ້ນ ຄືເຂົາຄັກຢູ່ທຸກຄົນ. ປີນີ້ກະຊິລອງໃສ່ອີກເບິ່ງເນາະທຸກຄົນເນາະ ຖ້າວ່າມັນກິນແລ້ວກະຈະມາສຸມຍິງເນາະທຸກຄົນ. ນີ້ຈະເຮັດສຸມໄວ້ຢູ່ລຸ່ມນີ້ຄືເກົ່ານີ້ ຢູ່ນີ້. ປີກາຍນີ້ໄດ້ໜູຫວາຍສອງແຕ້ມທຸກຄົນ ນີ້ນະ ໜູຫວາຍສອງແຕ້ມ ແລ້ວກະໜູນ້ອຍນີ້ຫົກເຈັດແຕ້ມທຸກຄົນ ໜູທອງຂາວເນາະ. ປີນີ້ໃສ່ອີກທຸກຄົນ ແລ້ວກະຄ່ອຍມາລຸ້ນນຳກັນເດີທຸກຄົນ EP ນີ້ຈະມາສຸມຍິງເອົາໜ່າໄມ້ ຫຼືວ່າອີ່ຫຍັງກະຢ່າເນາະທຸກຄົນ ມາສຸມຍິງ ແລ້ວເຮົາມາລຸ້ນນຳກັນ ຄ່ອຍມາລຸ້ນເບິ່ງນຳກັນເນາະທຸກຄົນເນາະ. ຮັບຮອງວ່າບັນຍາກາດການໃຊ້ຊີວິດຢູ່ໃນປ່າມັນຄັກແນ່ນອນທຸກຄົນ. ນີ້ ໄປທຸກຄົນລົງໄປ. ນ້ຳສົດໆ ທຸກຄົນ. ທຸກຄົນ ນີ້ຈຸດທີສອງ ທຳເລກໍປະມານນີ້ແຫຼະ. ແດ ນີ້ກໍມັດອີກເນາະ ເຂົ້າໂພດ ມັດຕົງເຕງໄວ້ແຖວນີ້ແຫຼະ ເພື່ອໃຫ້ກະຮອກມາກິນເນາະ. ນີ້ ເຈົ້າວາງໄປສອງຈຸດ ຈຸດນີ້ໜຶ່ງ ແລ້ວກໍມາອີກຈຸດນີ້ໜຶ່ງເນາະ ເພາະວ່າວິທີການກອງເຂົ້າໂພດນີ້ທຸກຄົນ ເຮົາຕ້ອງກອງສອງຈຸດ ຫຼືວ່າສາມຈຸດເນາະ ເພາະວ່າໜູນີ້ມັນຈະບໍ່ມາກິນຈຸດໜຶ່ງນຳກັນເນາະທຸກຄົນ ມັນຢ້ານກັນເນາະ ມັນມາມັນຕື່ນກັນ ແລ້ວກໍມັນໜີເລີຍທຸກຄົນ. ຖ້າມີໂຕໜຶ່ງກິນລະ ມັນຊິບໍ່ມາເລີຍ ມັນຈະຢ້ານກັນເນາະທຸກຄົນ. ເຮົາຕ້ອງກອງສອງສາມຈຸດ ເພື່ອວ່າມັນມາກິນຈຸດນີ້ ມັນຍິນຈຸດນີ້ ມັນມີໜູມາກິນແລ້ວ ມັນມາກິນຈຸດນີ້ເນາະທຸກຄົນ. ເຮົາກໍຢູ່ລຸ່ມມັນຊຸມຍິງເລີຍ. ໂອເຄທຸກຄົນ ປະມານນີ້ແຫຼະ ຊອກຢູ່ຫາກິນ ວິຖີຊີວິດ ການຊອກຢູ່ຫາກິນເຂດບ້ານເຮົານັ້ນແຫຼະທຸກຄົນ. ເພາະວ່າການຊອກຢູ່ຫາກິນບ້ານເຮົານີ້ມັນຍາກເລີຍທຸກຄົນ ມັນອຶດແລ້ວທຸກຄົນ. ມີຄົນຫາຊອກຢູ່ຫາກິນຫຼາຍ ແຕ່ວ່າພື້ນທີ່ບ່ອນຫາກິນມັນບໍ່ຄ່ອຍມີທຸກຄົນ ກໍເລີຍວ່າໄດ້ເຮັດແນວນີ້ແຫຼະທຸກຄົນ. ຕ້ອງປະສີ່ຫ້າຄືນພຸ້ນແຫຼະທຸກຄົນ ຈຶ່ງມາເບິ່ງ. ຖ້າວ່າໝົດແລ້ວກໍເຮົາກໍເອົາເຂົ້າໂພດມາຕື່ມ. ນີ້ເຮົາຈະໂຍນເຂົ້າໄປໃນພຸ້ນທຸກຄົນ ເພື່ອໃຫ້ມັນໄດ້ເຫັນເຂົ້າໂພດໄວເນາະ ໃຫ້ມັນຈວບໄວ ມາກິນໄວເນາະທຸກຄົນ. ນີ້ ໂຍນເຂົ້າໄປແບບນີ້. ເອົາ ຄ່ອຍກິນໝົດເດີນີ້ນະ ກິນໝົດນີ້ມາຕື່ມອີກນີ້. ຮຽບຮ້ອຍແລ້ວ ມາຖ້ານີ້ ຊຸມຍິງໜູຫວາຍນີ້ ໜ້າຈະໄດ້ຢູ່. ໝານບໍ່ໝານກໍ ຄັກບໍ່ຄັກກໍຖ້າລຸ້ນນຳກັນທຸກຄົນ. ນີ້ທຸກຄົນ ອາດຈະນັ່ງນີ້ເລີຍນີ້ ຊຸມຍິງ. ຖ້າບໍ່ນັ່ງນີ້ກໍຈະມານັ່ງນີ້. ນັ່ງບ່ອນນີ້ເລີຍນີ້ ຊຸມຍິງພຸ້ນ. ເຫັນຢູ່ທຸກຄົນຢູ່ນີ້ນະ ຊິປະມານນີ້ແຫຼະ. ນີ້ ພຸ້ນ ຢູ່ເທິງພຸ້ນເນາະ. ເວລາມາຂ້າພະເຈົ້າຈະຕັດບໍ່ໃຫ້ມັນບັງເນາະທຸກຄົນ ເພາະວ່າດຽວນີ້ນີ້ຢ້ານຄົນອື່ນມາເຫັນກ່ອນເນາະທຸກຄົນ. ກໍເລີຍເຮັດແບບນີ້ກ່ອນ ແລ້ວກໍຈະມາສັກຊຸມເທົ່ານີ້ແຫຼະ. ສັກໄວ້ນີ້ອັດເນາະ ບໍ່ໃຫ້ໜູມາເຫັນເຮົາເນາະທຸກຄົນເນາະ ບໍ່ເຫັນສັດເຫັນເຮົາກ່ອນ. ໂອເຄ ສອງຈຸດແລ້ວທຸກຄົນ ຊິເດີນທາງກັບບ້ານແລ້ວທຸກຄົນ. ພົບກັນໃໝ່ໃນມື້ມາຊຸມຍິງເນາະທຸກຄົນເນາະ. ລອບໆ ທຸກຄົນ ອັນນີ້ມັນຮາກໄມ້ໃຫຍ່ທຸກຄົນ ເຂົາປ້ຳລົມຢູ່ລຸ່ມພຸ້ນນະ. ບໍ່ນັ່ງນີ້ກໍນັ່ງນີ້ທຸກຄົນ ນັ່ງນີ້ແຮ່ງເຫັນດີເນາະທຸກຄົນ. ໂອ້ ບາງທີອາດຈະແມ່ນຢູ່ນີ້ແຫຼະ ເຫັນດີກວ່າ. ນີ້ອັດນີ້ແລ້ວກໍຊຸມຍິງຢູ່ຫັ້ນເລີຍ.